ຍັງໜ້ອຍດຽວ. ອໍ ແລ້ວເປົາເຂົ້າສານຍັງຢູ່ບໍ່ ຫຼືບໍ່ມີເລີຍ? ອໍ ພາອ້າຍເຂົ້າໄປເຮືອນໄດ້ບໍ່? ນີ້ແມ່ນບ່ອນນ້ອງແມ່ນບໍ່? ອໍ ແລ້ວຕໍ່ໄປເດ? ຮະ? ບ່ອນແມ່. ຕໍ່ໄປແລ້ວແມ່. ເປັນຢູ່ຂອງນ້ອງເນາະ. ໃສ່ເຂົ້າໜ້ອຍ. ເອົາ ເຂົ້າສຸກ ມີແຕ່ຍັງແຕ່ເຂົ້າສຸກເນາະ. ຕອນນີ້ເຂົ້າມາ ເຂົ້າສານນີ້ບໍ່ມີບໍ່ນ້ອຍ? ອໍ. ເມື່ອກີ້ນີ້ກໍຝົນຕົກພີ່ນ້ອງເນາະ ວັນນີ້ກໍໄດ້ມາພັກຢູ່ຕູບນ້ອຍຫັ້ນເດ້ ຕູບອັນເປັນຂອບເຂດເນາະ ເປັນແຜນທີ່ຂອບເຂດໝູ່ບ້ານນີ້ນະ. ເອົາ ສະບາຍດີພີ່ນ້ອງເນາະ ໝົດສູ່ຜູ້ສູ່ຄົນທີ່ເຄົາລົບເນາະ ຮັກແພງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປລົວເນາະ. ຕອນນີ້ບ່າວນຶກກະຊິໄປເບິ່ງຄອບຄົວໜຶ່ງເນາະ ຢູ່ນີ້ເນາະ. ບ່າວນຶກໄດ້ຍິນໄທບ້ານເພິ່ນວ່າລຳບາກທີ່ສຸດກໍວ່າໄດ້ເນາະ ຢູ່ໃນໝູ່ບ້ານນີ້ນະ ຊື່ວ່າບ້ານຫ້ວຍເພາະເນາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ ທຸກຄົນ. ເມື່ອກີ້ກໍວ່າຊິໄປເບິ່ງເນາະ ໄປຢາມເບິ່ງຄອບຄົວເພິ່ນເນາະ ແຕ່ວ່າພໍດີຝົນຕົກໜັກແຮງ ກໍເລີຍໄດ້ຢຸດໄວ້ກ່ອນເນາະ. ຕອນນີ້ກໍຝົນກໍເອື້ອນກໍເຊົາແລ້ວ ດຽວບ່າວນຶກຈະໄປຢ້ຽມຢາມເບິ່ງວ່າຄອບຄົວເປັນຈັ່ງໃດຫັ້ນນະ. ເພິ່ນວ່າເປັນເຂົ້າກໍບໍ່ມີກິນຫັ້ນນະ. ກະມີ FC ຫຼາຍຄົນຢາກໃຫ້ບ່າວນຶກນີ້ໄປຖາມເບິ່ງຄົນລາວເນາະ ຢູ່ໃນຊົນນະບົດລາວນີ້ນະ ວ່າໃຜທີ່ແບບບໍ່ມີເຂົ້າກິນແທ້ໆຫັ້ນນະ. ບໍ່ມີເຂົ້າກິນແບບລຳບາກແທ້ໆ ຊັ້ນຊະເນາະ ເປັນຫໍເຮືອນບໍ່ມີ ແບບຫຍັງລຳບາກຫັ້ນແຫຼະເນາະ. ໃຫ້ບ່າວນຶກນີ້ຊອກຫາຄອບຄົວທຸກຍາກຫັ້ນເນາະ. ດຽວບ່າວນຶກຈະລອງໄປຢ້ຽມຢາມເບິ່ງຄອບຄົວຢູ່ເທິງນີ້ເນາະ ຄອບຄົວຢູ່ເທິງນີ້ເນາະ. ບ່າວນຶກກໍຍັງບໍ່ເຫັນແບບຢູ່ມໍ່ໆຫັ້ນນະ ພໍດີຝົນຕົກເມື່ອກີ້ນະ ກໍເຫັນປ້າຄົນໜຶ່ງເພິ່ນວ່າຢູ່ເຮືອນ ໃກ້ໄປເຮືອນນີ້ເນາະ ເຮືອນປູນນີ້ນະ. ທາງເທິງຊິແມ່ນເຮືອນລາວເນາະ. ດຽວເຮົາໄປຢ້ຽມຢາມພ້ອມໆກັນເນາະ ວ່າເປັນຈັ່ງໃດເນາະ ຕາມເບິ່ງ. ເຂົາວ່າພໍ່ກໍເສຍແລ້ວ ສ່ວນແມ່ກໍເປັນແບບແມ່ຮ້າງເນາະ ບໍ່ແມ່ນ ແມ່ໝ້າຍເນາະ. ຜົວຕາຍ ຜົວເສຍນະ ເປັນແມ່ໝ້າຍນະ. ທາງມື່ນຢູ່ ທາງມື່ນທຸກຄົນ. ເຫັນແຕ່ເດັກນ້ອຍ ເຫັນແຕ່ເດັກນ້ອຍຢູ່ເນາະ. ປ້າ ທາງເນາະ ຝົນຫາກໍຕົກ ທາງມັນປຽກທຸກຄົນເນາະ ມີນ້ຳຝົນຍັງໄຫຼຢູ່. ເຮືອນນີ້ນີ້ແຫຼະ ເຂົາວ່າເນາະ. ໂອ້ ປີກາຍຄືວ່າໄດ້ຍິນຂ່າວວ່າ ເຮືອນເຄີຍຖືກໄຟໄໝ້ເທື່ອໜຶ່ງແລ້ວ. ໂອ້ຍ ເດັກນ້ອຍບໍ່ນຸ່ງໂສ້ງ. ນ້ອຍມີໂສ້ງບໍ່? ມີໂສ້ງບໍ່? ນຸ່ງໂສ້ງໃຫ້ນ້ອງເດ້. ພໍດີນ້ອງນ້ອຍເພິ່ນບໍ່ໄດ້ນຸ່ງໂສ້ງເທື່ອເນາະ ຢ້ານມັນລະເມີດກົດຂອງຢູທູບເນາະ ຜິດ. ສະບາຍດີ ສະບາຍດີ. ໂດຍ ໂອ້ ຄຳຫູ. ນີ້ ພຸ້ນ ໄຮ່ ຕູບໄຮ່ເພິ່ນເນາະ ບໍ່ແມ່ນຕູບເຮືອນໃດເນາະ ຕູບຢູ່ບ້ານໃດ ຕູບຢູ່ໄຮ່ໃດ ຢູ່ສວນທຸກຄົນເນາະ. ພຸ້ນ ເມື່ອກີ້ນີ້ຝົນຫາກໍຕົກ ແລ້ວກໍມັນມີໝອກຂຶ້ນເນາະ ອາຍຝົນຫັ້ນນະ ຂຶ້ນ ແລ້ວກໍ ຍັງຟ້າບົດຢູ່ເນາະ ບໍ່ມີແດດ ບໍ່ເຫັນເລີຍ ອັນຕາເວັນທຸກຄົນເນາະ. ເຮືອນຜູ້ນີ້ລະຢູ່ໃສ? ຢູ່ເທິງພຸ້ນ. ອໍ ຊື່ວ່າຈັ່ງໃດຜູ້ນີ້? ດິນ. ຊື່ດິນ. ຊື່ດິນເນາະ. ເອົາ ນີ້ໆ ໂອ້ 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 ກິນຂະໜົມຢູ່ບໍ່? ສະບາຍດີນ້ອຍ ສະບາຍດີ. ໂດຍ ນັ່ງຢູ່ນີ້ກໍໄດ້ນ້ອຍ ນັ່ງຢູ່ເທິງນີ້ກໍໄດ້. ແລ້ວແມ່ເດ? ໄປໄຮ່. ແມ່ໄປໄຮ່. ອໍ ອໍ ແລ້ວພໍ່ແມ່ນ ອ້າຍໄດ້ຍິນວ່າພໍ່ເສຍແລ້ວ. ອໍ ເສຍດົນແລ້ວບໍ່? ດົນແລ້ວ ປະມານຈັກປີ? ຫຼາຍປີແລ້ວ 4 ປີ. ອໍ ກະດົນແລ້ວພີ່ນ້ອງເນາະ. ແລ້ວແມ່ຍັງບໍ່ທັນເອົາຜົວໃໝ່ບໍ? ຍັງເນາະ. ອໍ 4 ປີ. ນ້ອງນ້ອຍ ນ້ອງນ້ອຍ ອັນນີ້ມັນນ້ອງມັນບໍ່? ນ້ອງສາວ. ກິນຂະໜົມແຊບບໍ່? ແຊບບໍ່? ຈັດເດີ. ໂອ້ ຢ້ານ ຢ້ານ ຢ້ານເນາະ. ໂອ້ຍ ອ້າຍບໍ່ຢອກແຫຼະເນາະ. ເອີ ເນາະ. ເມື່ອກີ້ນີ້ໄປຫຍັງ? ຮະ ມື້ນີ້ເບິ່ງຫຼານບໍ່? ເອີ ເບິ່ງນ້ອງມັນບໍ່? ອໍ ນ້ອງນີ້ຈັກປີແລ້ວຊັ້ນ? ຮະ? 2 ປີເນາະ. ແຕ່ວ່າອັນພໍ່ຫັ້ນເສຍໄດ້ 4 ປີແລ້ວ ແຕ່ວ່າຄົນນີ້ແມ່ນເຮົາບໍ່ຮູ້ເນາະ ແມ່ນບໍ່ ວ່າເປັນຫຍັງຄືວ່າມີຫັ້ນນະ. ບໍ່ນຶກກະຄືເຮົາຮູ້ນະທຸກຄົນເນາະ. ແຕ່ຕອນນີ້ນ້ອງຍັງບໍ່ມີພໍ່ໃໝ່ເທື່ອເນາະ. ແຕ່ວ່າຄົນນີ້ນີ້ບໍ່ຮູ້ວ່າຜູ້ໃດເປັນພໍ່ທຸກຄົນເນາະ. ໃຫ້ທຸກຄົນໄດ້ຄິດເອົາເນາະ. ເພາະວ່າພໍ່ແທ້ໆຂອງນ້ອງເນາະ ນ້ອງຊື່ວ່າຈັ່ງໃດ? ດຽວອ້າຍລືມຖາມຊື່. ເສິກ. ຊື່ເສິກເນາະ. ຊື່ເສິກເນາະ. ຍັງເຂົ້າຮຽນບໍ່ນ້ອຍ? ເຂົ້າ. ເຂົ້າຢູ່. ຢູ່ ປໍໃດແລ້ວ? ປໍ 5. ປໍ 5 ກະຈັກປີ? 12 11 ປີເນາະ. ອໍ 11 ປີ. ຍັງຢາກເຂົ້າຮຽນຕໍ່ຢູ່ບໍ່ ຫຼືວ່າຮອດແຕ່ ປໍ 5 ຫຼືວ່າ ຮອດແຕ່ ປໍ 5. ປໍ 5 ເນາະ. ເປັນຫຍັງຄືບໍ່ໄປຮຽນຕໍ່? ເອົານ້ອງ. ເອົານ້ອງ. ອໍ ເອົານ້ອງໃຫ້ແມ່ ແມ່ໄປເຮັດວຽກແມ່ນບໍ່? ໄປໄຮ່ໄປສວນແມ່ນບໍ່? ອໍ ພາກັນກິນເຂົ້າແລ້ວບໍ່? ກິນເຂົ້າສວຍແລ້ວ? ແລ້ວ. ກິນແລ້ວ. ອໍ ນັ່ງຢູ່ເທິງນີ້ກໍໄດ້ໜ້ອຍ. ນ້ອງຢ້ານເດ້. ເອີ ແລ້ວມີແຕ່ ຕອນນີ້ຍັງມີແຕ່ສອງຄົນຢູ່ນີ້ແມ່ນບໍ່? ອໍ ແມ່ໄປໄຮ່ແມ່ນບໍ່? ແລ້ວໃຜໄດ້ໄປໄຮ່ນະ? ແມ່ຄົນໜຶ່ງ. ແມ່ຄົນດຽວ? ບໍ່ ຢູ່ນີ້ເດຊັ້ນນະ ມີຈັກຄົນຢູ່ອັນເຮືອນນະ? ຮະ? ຫ້າ. ມີຫ້າຄົນ. ອໍ ມີໃຜແດ່? ອ້າຍ. ມີອ້າຍ ອ້າຍ ແລ້ວກໍມີໃຜແດ່? ນ້ອງ. ມີນ້ອງ ແລ້ວກໍມີນ້ອງເສິກ ແລ້ວກໍມີແມ່ ແມ່ ແລ້ວກໍມີ ອ້າຍ. ຫຶ? ອ້າຍສອງຄົນ. ອໍ ອ້າຍສອງຄົນເນາະ. ອໍ ອ້າຍສອງຄົນເນາະ. ມີແມ່ ມີອ້າຍສອງຄົນ ແລ້ວກໍມີນ້ອງເສິກ ແລ້ວກໍມີນ້ອງສາວນີ້ ນ້ອງສາວຫຼ້າແມ່ນບໍ່? ນ້ອງສາວຫຼ້າ. ອ້າຍຄືວ່າໄດ້ຍິນຂ່າວວ່າ ປີກ່ອນຫັ້ນ ເຮືອນເຮົາເຄີຍຖືກໄຟໄໝ້ແມ່ນບໍ່? ອໍ ເພິ່ນກໍມາຊ່ວຍບໍ່? ນ້ອງ ເອີ ນ້ອງບໍ່ນັ້ນເທື່ອຕິ? ນ້ອງບໍ່ທັນໃຫຍ່ເທື່ອເນາະແມ່ນບໍ່? ອໍ ຍັງນ້ອຍຢູ່ເນາະ ບໍ່ນຶກກໍຍັງທັນຮູ້ຢູ່ ເພາະວ່າບ້ານນີ້ມັນກໍຕິດກັບບ້ານເດີມເນາະ ອັນນີ້ເປັນບ້ານກາງເນາະ ຕິດກັບບ້ານຂອງບ່າວນຶກຫັ້ນນະ. ກິນເຂົ້າແລ້ວ ເຮັດຫຍັງກິນ? ກິນຜັກ ຜັກຫຍັງເນາະ? ຜັກກູດ. ເຮັດແນວໃດກິນ? ຮະ? ເກິກ. ແກງ. ເອີ ແກງເນາະ ພາສາລວມມັນເກິກເດ້ ເກິກ. ນ້ອງບໍ່ຮູ້ເວົ້າອັນແກງນະ ລາວວ່າເກິກ ເກິກແມ່ນແກງທຸກຄົນເນາະ. ແຕ່ກໍເກັ່ງແລ້ວເນາະ ຢູ່ ປໍ 5 ແລ້ວກໍເວົ້າພາສາລາວໄດ້ເດ້ເນາະ. ພາອ້າຍເຂົ້າໄປເຮືອນໄດ້ບໍ່? ໄດ້. ໄດ້ເນາະ. ບໍ່ໃສ່ປະຕູບໍ່ໜ້ອຍ ໃສ່ຜ້າກັ້ງເອົາ. ນ້ອງເສິກ ຕອນປີນີ້ມັນຢູ່ ປໍ 5 ແມ່ນບໍ່? ເສັງແລ້ວແລ້ວແມ່ນບໍ່? ແລ້ວກໍຈົບແລ້ວແມ່ນບໍ່? ຈົບແລ້ວເນາະ ຈົບ ປໍ 5 ແລ້ວ. ປີໜ້າກໍບໍ່ໄດ້ໄປຮຽນຕໍ່ແມ່ນບໍ່? ເອົານ້ອງແມ່ນບໍ່? ພາອ້າຍເຂົ້າໃນເຮືອນໄດ້ບໍ່? ອໍ ອໍ ໄປເບິ່ງເຂົ້າເບິ່ງນ້ຳເນາະ. ແລ້ວເຂົ້າກິນເຮົາເດ ຍັງຈັກເປົາ ຫຼືວ່າບໍ່ມີເລີຍ? ບໍ່ມີ. ພາອ້າຍໄປໄດ້ບໍ່? ໃຫ້ເບິ່ງໄດ້ບໍ່? ຍັງຈັກໂລເຂົ້ານະ? ບໍ່ມີເລີຍ. ອ້າວ ບໍ່ມີເລີຍ ເຂົ້າສານນະ. ເອົາ ແລ້ວກິນເຂົ້າສຸກຍັງຢູ່? ຍັງໜ້ອຍດຽວ. ອໍ ແລ້ວເປົາເຂົ້າສານຍັງຢູ່ບໍ່ ຫຼືບໍ່ມີເລີຍ? ອໍ ພາອ້າຍເຂົ້າໄປເຮືອນໄດ້ບໍ່? ໄປເບິ່ງເຮືອນນ້ອງແດ່ເນາະ. ນີ້ເຮືອນນ້ອງກໍເຮັດຂັ້ນໄດໄດ້ຂຶ້ນໄປນີ້ເນາະ. ພາອ້າຍເຂົ້າໄປເຮືອນໄດ້ບໍ່? ດຽວເອົາຂະໜົມມາໃຫ້ເນາະ. ແບບນ້ອງຍັງຢ້ານຢູ່ເນາະ. ອ່ະ ຂະໜົມ ຂະໜົມເດີ ຢູ່ນຳເອື້ອຍເດີ. ນ້ອງອຸ້ມເນາະ ໄດ້ບໍ່? ມານຳສາວລີທຸກຄົນເນາະ. ສະບາຍດີສາວລີເດີ. ສະບາຍດີເນາະ ມານຳສາວລີ. ຢ້ານບໍ່? ແລ້ວໃຫ້ອັນນ້ອງເສິກພາອ້າຍເຂົ້າໄປໃນເຮືອນໄດ້ບໍ່? ເພື່ອໃຫ້ FC ເພິ່ນມາເບິ່ງການຢູ່ການກິນຂອງນ້ອງເສິກວ່າເປັນຈັ່ງໃດນະ. ນ້ອງເຂົ້າໄປກ່ອນໄໝ? ນ້ອງໆເຂົ້າໄປກ່ອນ ພາອ້າຍໄປເບິ່ງດູ. ພາບອາດຈະມືດ ດຽວບ່າວນຶກຂໍອະນຸຍາດເນາະ ຂຶ້ນຫຼິ້ນມາເບິ່ງອັນເຮືອນຂອງນ້ອງເສິກເນາະ. ໂອ້ ກໍເຢັນດີເດ້ ເຮືອນແບບນີ້ເນາະ ເຫັນບໍ່? ຄັນມີລົມມາແລ້ວມັນຈະເຢັນດີເນາະ. ໂອ້ ນອນແບບນີ້ເລີຍບໍ່ນ້ອຍ? ອໍ ເນາະ ບ່າວນຶກຂໍອະນຸຍາດເນາະ. ອໍ ແລ້ວໃຜນອນບ່ອນນີ້? ຮະ? ອໍ ນ້ອງເນາະ ນ້ອງຢູ່ນີ້ໄໝ? ນ້ອງຢູ່ນີ້ໄໝ? ຢູ່ນີ້ເລີຍ. ເອົາເໜັບໃສ່ ອ້າວ ບໍ່ເປັນຫຍັງ. ເອີ ມີດອກໄຟບໍ່ນ້ອຍ? ໂອ້ ເປີດໄຟດູ ເປີດໄຟ ໃຫ້ມັນແຈ້ງໜ້ອຍໜຶ່ງໄດ້ເນາະ. ໂອ້ ປິດໄຟແລ້ວ. ໂອ້ ໄຟດັບທຸກຄົນເນາະ ຝົນຕົກແລ້ວໄຟດັບເນາະ. ອັນນີ້ແມ່ນບ່ອນນ້ອງແມ່ນບໍ່? ອໍ ແລ້ວຕໍ່ໄປເດ? ຮະ? ບ່ອນແມ່. ຕໍ່ໄປແລ້ວແມ່. ຕໍ່ໄປເດ? ອ້າຍ. ອັນນີ້ແມ່ນອ້າຍສອງຄົນບໍ່? ສອງຄົນ. ແລ້ວ ໂອ້ຍ ມັນມືດເນາະ. ເອີ ມັນມືດເນາະ ໄຟກະດັບທຸກຄົນເນາະ ບໍ່ເຫັນໜ້ານ້ອງເສິກຊ້ຳ. ແລ້ວອັນນີ້ເດ ເຕັນນີ້ເດ ໃຜນອນ? ບໍ່ມີໃຜນອນເລີຍ? ຄົນໜຶ່ງ ຄົນໜຶ່ງ ມີຄົນນອນຄົນໜຶ່ງ. ອໍ ອ້າຍຄົນໜຶ່ງນອນພຸ້ນ. ອ້າຍກົກ ຫຼືອ້າຍກົກບໍ່ນອນຢູ່ພຸ້ນ ຫຼືວ່າອ້າຍກົກນອນນີ້? ນອນຫັ້ນ. ອ້າຍກົກນອນນັ້ນພຸ້ນເນາະ. ແລ້ວອ້າຍຜູ້ອັນນ້ອງຜູ້ນີ້ອີກແມ່ນນອນນີ້ແມ່ນບໍ່? ອໍ ມື້ລະ ໜຶ່ງ ສອງ ສາມ ສີ່ ຫ້າ ກັບນ້ອງນ້ອຍຫັ້ນເນາະ. ໃສ່ປາກເຂົ້າສານນ້ອງນະ ຍັງບໍ່? ບໍ່ມີເລີຍ. ອໍ ຈັ່ງໃດລະບາດນີ້? ແລ້ວເຂົ້າເດ ເບິ່ງນ້ອງກິນແນວໃດ? ອັນນັ້ນ ດຽວພາອ້າຍໄປເນາະ ໄປເບິ່ງ. ເອີ ບ່າວນຶກກໍພາພີ່ພານ້ອງມາເບິ່ງເນາະ ຄວາມເປັນຢູ່ຂອງນ້ອງເນາະ. ໃສ່ເຂົ້າໜ້ອຍ. ເອົາ ເຂົ້າສຸກ ມີແຕ່ຍ່າງແຕ່ເຂົ້າສຸກເນາະ. ຕອນນີ້ເຂົ້າມາ ເຂົ້າສານນີ້ບໍ່ມີບໍ່ນ້ອຍ? ອໍ ໂດຍ ແລ້ວເຮັດແນວໃດ? ໂອ້ ມັນບໍ່ມີ ເຮັດແນວໃດ? ເອົາ ມັນບໍ່ມີຝາເດ ອັນແອບເຂົ້າ ກະຕິບເຂົ້າ ບໍ່ມີຝາຊ້ຳບັດນີ້ ເຮັດແນວໃດ? ເອົາອັນໃດປົກໄວ້? ເອົາຫຍັງປົກໜ້ອຍ? ເອົາຖ້ວຍ ຫຼືເອົາອັນ ອໍ ເອົານີ້ປົກໄວ້. ປົກຈັ່ງໃດ? ປົກນະ ປົກບໍ່ໃຫ້ອັນມີຫຍັງ. ເອົາ ເຮັດຈັ່ງ ຈັ່ງຊີ້ບໍ່? ອໍ ໂອ້ຍ ມັນມືດທຸກຄົນເນາະ ມັນມືດ ເຮັດຈັ່ງໃດ? ພຸ້ນເນາະ ນ້ອງປົກອັນເຂົ້າໄວ້ເນາະ. ຕອນນີ້ຄືເຂົ້າສານບໍ່ມີເລີຍ. ອໍ ເຮັດຈັ່ງໃດລະບາດນີ້? ດີຕົນນ້ອງຫຼາຍ. ແລ້ວກິນຜັກກູດແມ່ນບໍ່? ແລ້ວເຂົ້າຫັ້ນ ເຮົາເຮັດແນວໃດຈຶ່ງໄດ້ກິນຊັ້ນນະ? ໄປຢືມເຂົາ ຫຼືວ່າຊື້ຈັ່ງໃດ? ຮະ? ໄປຂໍນຳ ນຳເອື້ອຍ ນຳພີ່ນ້ອງແມ່ນບໍ່? ໂດຍ. ອໍ ອັນນີ້ແມ່ນໝໍ້ຫຍັງ? ແກງຜັກກູດ. ເປີດເບິ່ງດູ ອ້າຍເບິ່ງດູ ມີຫຍັງແດ່? ບໍ່ມີຫຍັງບໍ່? ບໍ່ມີຫຍັງ. ອໍ ບໍ່ມີຫຍັງ. ອ້າຍຄິດວ່າແກງຜັກກູດຍັງຢູ່ເດ້ ອ້າຍຢາກເຂົ້າ. ອ້າຍຢອກຊື່ເດີ. ໂອ້ຍ ເສິກເອີຍເນາະ ແມ່ຍັງບໍ່ທັນກັບມາຈາກໄຮ່ເທື່ອເນາະ. ແລ້ວອ້າຍເດ້ຊັ້ນນະ ບໍ່ໄປຫາເງິນອັນຊື້ເຂົ້າກິນບໍ່? ໄປ. ຮະ? ໄປຢູ່. ອ້າຍນະ? ໂອ້ ຕອນນີ້ຢູ່ໃສອ້າຍນະ? ຢູ່ເທິງ. ຫຶ? ເຂົາຢູ່ເຮືອນ ຢູ່ເທິງຫັ້ນ. ມື້ນີ້ນະ ບໍ່ໄປເຮັດວຽກ ບໍ່ໄປໄຮ່ໄປ ຫຼືວ່າບໍ່ມີດິນດອນຕອນຫຍ້າບໍ່? ມີ. ມີດິນຢູ່ ດິນໄຮ່ນະ ເຮົາມີບໍ່? ມີ. ອໍ ມີແຕ່ແມ່ເຮັດຊັ້ນ ແລ້ວອ້າຍບໍ່ເຮັດ? ເປັນຫຍັງບໍ່ເຮັດ? ເຂົາບໍ່ໄປບໍ່? ເຂົາພັກຜ່ອນບໍ່ ຫຼືຈັ່ງໃດ? ເຂົາພັກຜ່ອນ. ພັກຜ່ອນ ອໍ ເຮັດຫຼາຍແລ້ວເນາະ. ແລ້ວປີກາຍນີ້ບໍ່ໄດ້ເຮັດໄຮ່ບໍ່ ຈຶ່ງບໍ່ມີເຂົ້າກິນນະນ້ອຍ? ບໍ່ໄດ້ເຮັດ. ບໍ່ໄດ້ເຮັດເນາະ ອໍ ບໍ່ໄດ້ເຮັດເນາະ. ໄດ້ຍິນເພິ່ນວ່າບໍ່ມີດິນໄຮ່ ປ້າເພິ່ນວ່າຢູ່ລຸ່ມຫັ້ນນະ ບໍ່ມີດິນໄຮ່ ມີແຕ່ດິນອັນໄຮ່ຂອງອັນເອື້ອຍ ຫຼືວ່າພີ່ນ້ອງບໍ ແລ້ວໄປເຮັດນຳເຂົາ ແລ້ວກໍແບ່ງກັນແມ່ນບໍ່? ອໍ ບໍ່ມີເຂົ້າມາມື້ແລງເຮັດຈັ່ງໃດຊັ້ນນະ ມື້ແລງນະ? ຮະ? ໄປຖາມຂໍນຳເຂົາ. ອໍ ຂໍນຳພີ່ນ້ອງ ຂໍເນາະ. ອ້າຍກະພາ FC ພາອັນພີ່ນ້ອງມາເບິ່ງຊື່ໆເນາະ ບາງທີອາດຈະມີຜູ້ໃຫຍ່ໃຈບຸນເພິ່ນເນາະ ເຫັນນ້ອງລາວ ຄັນດີຕົນສົງສານນ້ອງກະເພິ່ນກະຈະຊ່ວຍເນາະ. ດຽວອ້າຍກະຊິກັບມາໃໝ່ເດີ. ມື້ນີ້ກະມານີ້ໜ້ອຍ. ມື້ນີ້ອ້າຍມີແຕ່ອັນນັ້ນ ໂອ້ ອ້າຍກະມາມີວຽກຢູ່ບ້ານແປັບໜຶ່ງຊື່ໆ ແລ້ວກະເລີຍລວງມາຖາມເບິ່ງໃຜ ຄອບຄົວລຳບາກອີ່ຫຍັງຫັ້ນນະ ຢູ່ບ້ານເຮົານີ້ນະ. ເພິ່ນກະວ່ານ້ອງເນາະ ນ້ອງນີ້ແຫຼະ ນ້ອງເສິກນີ້ເນາະ ເປັນແມ່ກະເປັນແມ່ໝ້າຍນະ ເພາະວ່າອັນຜົວເສຍເນາະ ພໍ່ນ້ອງເສຍເນາະ ແມ່ຂອງນ້ອງເສິກກະເປັນແມ່ໝ້າຍເນາະ. ນັ່ງຢູ່ນີ້ໜ້ອຍ ມັນບໍ່ຄ່ອຍແຈ້ງເດ້. ມື້ນີ້ບໍ່ໄດ້ເອົາຫຍັງມາໃຫ້ ມີແຕ່ອ້າຍຊື້ຂະໜົມມາພວງໜຶ່ງຫັ້ນໃຫ້ນະ. ນ້ອງຢາກກິນກໍກິນນຳນ້ອງເດີນີ້. ຈະເອ ຈະເອ. ແລ້ວເປັນນ້ຳເດ້ ເອົາຢູ່ໃສໜ້ອຍ? ນ້ຳສ້າງ. ອໍ ຂອງກິນກໍຍັງບໍ່ມີ ເຂົ້າກໍແຮງບໍ່ມີເນາະ. ໄປເລາະຂໍນຳເພິ່ນແມ່ນບໍ່? ບໍ່ມີເຂົ້າເປັນແບບນີ້ມາໄດ້ຈັກເດືອນແລ້ວຊັ້ນ? ຫຼາຍແລ້ວ ຫຼາຍເດືອນແລ້ວບໍ່? ດົນແລ້ວບໍ່? ເຮົາບໍ່ມີເຂົ້າກິນ ມີແຕ່ຂໍເພິ່ນນີ້ນະ ຫຼາຍເດືອນແລ້ວບໍ່? ຫຼືເປັນປີແລ້ວ? ປີນີ້ຊັ້ນຊະແມ່ນບໍ່? ແລ້ວເຮົາຂໍນຳເພິ່ນນີ້ຫຼາຍຄັ້ງແລ້ວບໍ່? ຈັກຄັ້ງ? ເພິ່ນໃຫ້ຢືມຕິ ຫຼືວ່າຈັ່ງໃດ? ເພິ່ນໃຫ້ເລີຍ? ເອົາໃຫ້ລ້າໆເນາະ. ອໍ ສູ້ຕໍ່ໄປເດີ. ແລ້ວກໍສູ້ຕໍ່ໄປ ເຮົາໃຫຍ່ມາເຮົາກໍເຮັດວຽກໄດ້ ເຮົາກໍໄປຫາເຮັດວຽກງານທຳ ເພາະວ່າບໍ່ໄດ້ໄປເຂົ້າໂຮງຮຽນແລ້ວເດ້. ຖ້ານ້ອງນ້ອຍ ນ້ອງສາວນີ້ໃຫຍ່ມາກະ ນ້ອງກະໄດ້ໄປເຮັດວຽກໄດ້ແລ້ວເດ້. ອ້າຍກໍບໍ່ມີຫຍັງມາຕ້ອນເທື່ອ ມື້ໜ້າອ້າຍຈຶ່ງຊື້ມາຫຍັງມາໃຫ້ເດີ. ມື້ນີ້ຍັງບໍ່ທັນເທື່ອ ມີແຕ່ຊື້ຂະໜົມຢູ່ອັນຮ້ານເພິ່ນເມື່ອກີ້ ມາໃຫ້ນ້ອງສາວນ້ອງເດ້ ພວງໜຶ່ງເດີ. ຖ່າຍໃຫ້ພີ່ໆນ້ອງໆເນາະ ຢູ່ໃສກໍແລ້ວແຕ່ເນາະ ເພື່ອເພິ່ນຊ່ວຍເຫຼືອໄດ້ເນາະ. ໂອ້ຍ ຢາກເຫັນໜ້າແມ່ນ້ອງນີ້ເນາະ ບໍ່ມາເນາະ. ປະມານຈັກໂມງລາວຈຶ່ງມາຮອດບ້ານນະ? ຮະ? 4-5 ໂມງ. 4-5 ໂມງຕອນຄ່ຳພຸ້ນນະ. ອໍ ອັນນັ້ນເດ ບໍ່ແມ່ນເຂົ້າບໍ່? ເປົ່າແມ່ນຫຍັງຫັ້ນນະ ນ້ອຍ? ຂອງອ້າຍ. ອໍ ເປົ່າເຄື່ອງ. ອ້າຍຄິດວ່າເປົ່າເຂົ້າ ບໍ່ແມ່ນ ເປົ່າໃສ່ເຄື່ອງນະ ເຄື່ອງນຸ່ງນະ. ອໍ ດີຕົນແຮງພີ່ນ້ອງເນາະ. ແລ້ວເຮືອນນີ້ ໄທບ້ານເພິ່ນເຮັດໃຫ້ບໍ່? ໄດ້ຍິນປ້າວ່າອັນເພິ່ນເຮັດໃຫ້ແມ່ນບໍ່? ຢູ່ນຳກັນຫ້າຄົນ ເຂົ້າມາແລງກໍບໍ່ມີເນາະ ແຕ່ລະເຊົ້າ ແຕ່ລະແລງ ແຕ່ລະຕອນຄ່ຳເນາະ. ນັ້ນແຫຼະ ມື້ໜ້າອ້າຍຈຶ່ງຊື້ມາຫຍັງມາໃຫ້ເດີ. ບາງທີມີຄົນທີ່ຢາກຊ່ວຍເຫຼືອນ້ອງ ກໍອາດຈະເອົາມາໃຫ້ນ້ອງ ຫຼືວ່າຊື້ເປັນຂອງກິນມາຫຍັງບໍ ເປັນຂະໜົມ ກໍເອົາມາໃຫ້. ຄັນບໍ່ມີໃຜຊ່ວຍກໍ ອ້າຍກໍຊື້ມາເອງກໍໄດ້ ມາຊື້ຂະໜົມ ຊື້ມາຫຍັງມາຕ້ອນມາຝາກເດີ. ສູ້ຕໍ່ໄປເດີ ເສິກເດີ. ສູ້ໆ. ຍົກມືນີ້ ສູ້ໆ ເວົ້າດູ ສູ້ໆ. ສູ້ໆ. ກຳໃຫຍ່ເດ້ເນາະ. ນັ້ນລະເນາະ. ໂອ້ ມື້ແລງນີ້ ຄັນເພິ່ນບໍ່ມີເຮັດຈັ່ງໃດບັດນີ້? ອົດແມ່ນບໍ່? ອົດເນາະ. ກິນແຕ່ນ້ຳກັບ ແມ່ນຫຍັງ ເປັນຜັກບໍເນາະ? ຄັນບໍ່ມີເຂົ້ານີ້ເຮັດຈັ່ງໃດ? ອົດເອົາບໍ ຫຼືຈັ່ງໃດ? ເຄີຍອົດມາບໍ? ເຄີຍອົດເຂົ້າແລ້ວບໍ? ຮະ? ບໍ່ເຄີຍອົດ. ອົດບໍ່ໄດ້ເນາະ ຢາກເນາະ. ບໍ່ມີແລ້ວກໍໄປຫາກິນແມ່ນບໍ່? ໄປຫາກິນນຳພີ່ນ້ອງແມ່ນບໍ່? ເຂົ້າສຸກແມ່ນບໍ່? ເຂົ້າສຸກມາກິນແມ່ນບໍ່? ດີຕົນເສິກເນາະ. ຄືຢູ່ໃນບ້ານນີ້ຊັ້ນໆເນາະ ກະລຳບາກແມ່ນບໍ່? ຄອບຄົວນ້ອງແມ່ນບໍ່ ລຳບາກທີ່ສຸດແມ່ນບໍ່? ລຳບາກແບບຕິດອັນດັບໜຶ່ງເລີຍແຫຼະເນາະ ແມ່ນບໍ່? ຄັນບໍ່ມີເຂົ້າກິນ ບໍ່ມີເຂົ້າມາປານນີ້ແລ້ວກະນັ້ນແຫຼະ. ແລ້ວໄປໄຮ່ໄປສວນເດ ເຮັດຈັ່ງໃດບໍ່ມີ ຫຼືວ່າອ້າຍບໍ່ມີເຂົ້າໄປໄຮ່ບໍ່? ບໍ່ໄປແມ່ນບໍ່ ຫຼືຈັ່ງໃດ? ແມ່ນບໍ່? ແມ່ນຄວາມອ້າຍເວົ້າບໍ່? ອ້າຍບໍ່ມີອັນເຂົ້າສຸກໄປກິນຢູ່ໄຮ່ແມ່ນບໍ່? ກໍເລີຍບໍ່ໄປ. ມັນມີແຕ່ໜ້ອຍດຽວ ແລ້ວແມ່ເອົາໄປແມ່ນບໍ່? ໃຫ້ແມ່ໄປ. ໜ້າຈະເປັນແບບນີ້ເນາະ. ບ່າວນຶກກໍເຄີຍເປັນຢູ່ພີ່ນ້ອງເນາະ ເຄີຍແບບກິນ ອ້າຍນີ້ຍັງກິນຜັກໜຶ່ງ ຜັກໜຶ່ງ ໝາກອຶ ໝາກຟັກ ໝາກນ້ຳຫັ້ນນະ ໝາກນ້ຳເຕົ້າປຸງຫັ້ນ ກິນແທນເຂົ້າ. ອ້າຍແຕ່ກີ້ກະອຶດເຂົ້າ ບໍ່ມີເຂົ້າກິນກະແນວນັ້ນແຫຼະ. ຕອນນີ້ກະຍັງໄດ້ຊື້ກິນເດ້. ອໍ ນີ້ຂະໜົມອ້າຍຊື້ມາພວງໜຶ່ງ ດຽວກິນນຳນ້ອງເດີ ຄັນນ້ອງຢາກກິນເດີ. ກິນກັບເຂົ້າກໍໄດ້ ກິນກັບເຂົ້າກໍໄດ້ຢູ່ ນົມນີ້ນະ ນະ. ອ້າຍຊື້ມາພວງໜຶ່ງ ຈັກຖົງ? 12 ຖົງ 12 ຖົງພຸ້ນເດ້ນະ ພວງໜຶ່ງ. ມື້ໜ້າກໍຊື້ອັນຂອງກິນມາຝາກອີກນະ. ນັ້ນແຫຼະພີ່ນ້ອງເນາະ ໃຜທີ່ມີນ້ຳຈິດນ້ຳໃຈ ຜູ້ຢາກເຮັດບຸນເນາະ ນີ້ແຫຼະ ຄືແບບລຳບາກ ຫຼືວ່າຈົນທີ່ສຸດເນາະ ຢູ່ໃນໝູ່ບ້ານນີ້ທຸກຄົນເນາະ. ເຂົ້າຊິມາແລງກໍບໍ່ມີແລ້ວບັດນີ້ເນາະ. ອ້າຍສອງຄົນກໍຈົນບໍ່ໄດ້ໄປໄຮ່ໄປສວນ ເພາະວ່າບໍ່ມີເຂົ້າກິນຕອນທ່ຽງຫັ້ນນະ ມີແຕ່ໃຫ້ແມ່ໄປເນາະ. ເຂົ້າສຸກບໍ່ມີຫຼາຍເດ້ ເຂົ້າບໍ່ມີຈັກເມັດເລີຍເນາະ. ນັ້ນລະ ອ້າຍຊິຂໍຕົວກັບກ່ອນເນາະ. ອ້າຍມາສຳພາດ ມາເບິ່ງ ມາຖ່າຍໃຫ້ເພິ່ນເບິ່ງ ເຜື່ອມີ FC ຜູ້ໃຫຍ່ໃຈບຸນໃຈດີເພິ່ນມາຊ່ວຍເຫຼືອເຮົາເນາະ. ບໍ່ຊ່ວຍເຫຼືອຫຼາຍກໍຊື້ເຂົ້າຈັກ 1 ໂລ ກິໂລໜຶ່ງກໍໄດ້ແລ້ວ ຂະໜົມຖົງໜຶ່ງເນາະ. ບໍ່ມີກໍອ້າຍນຶກນີ້ມາຊື້ໃຫ້ກໍໄດ້ເນາະ ຊື້ເປັນຂອງກິນເນາະ. ອ້າຍກໍບໍ່ມີດອກເນາະ ແຕ່ອ້າຍດີຕົນສົງສານເນາະ. ໂອເຄເດີ ອ້າຍຊິກັບກ່ອນໄດ໋ເນາະ. ໂດຍ ບາຍບາຍ. ໂດຍ ຂະໜົມມັນ ກິນນຳນ້ອງເດີ ນ້ອງສາວເດີ. ແລ້ວຕອນແລງນີ້ບໍ່ໄດ້ໜຶ້ງເຂົ້າແມ່ນບໍ່? ບໍ່ມີເຂົ້າໜຶ້ງເນາະ. ອໍ ບໍ່ມີເຂົ້າໜຶ້ງເລີຍຕອນແລງແມ່ນບໍ່? ອໍ ຄວາມລຳບາກ ຄວາມຈົນ ມັນໜ້າກົວທຸກຄົນເນາະ ມັນຢ້ານຈິງໆ ແທ້ໆ ບໍ່ມີເຂົ້າມາເນາະ. ບາງທີກໍ ນ້ອງກໍວ່າ ບ່າວນຶກຖາມວ່າເຄີຍອົດເຂົ້າບໍ່ ລາວວ່າບໍ່ອົດວ່າຊັ້ນເນາະ ເພາະວ່າອົດບໍ່ໄດ້ເນາະ ຢາກເຂົ້າຫັ້ນນະ ເຈັບກະເພາະ ໂອ້ ກໍຕ້ອງໄດ້ ບໍ່ມີ ເຮົາບໍ່ມີເຂົ້າກະໄປຂໍກິນເຂົ້າສຸກນຳເພິ່ນຫັ້ນນະ ຄັນເຮົາບໍ່ມີເຂົ້າແບບມາຫັ້ນນະ ມີເຂົ້າສຸກກະໄປຫາກິນນຳເພິ່ນເນາະ. ຕອນນີ້ກະຢູ່ນຳກັນສອງຄົນນີ້ເນາະ ເບິ່ງນ້ອງເນາະ. ບາຍບາຍເດ້ ບາຍບາຍ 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 ບາຍບາຍ. ມື້ໜ້າກິນຂະໜົມໃໝ່ເດີ. ໂອເຄ ນັ້ນແຫຼະເນາະ. ຄວາມລຳບາກ ຄວາມທຸກຍາກ ມັນເປັນຕາຢ້ານແຮງທຸກຄົນເນາະ. ນັ້ນແຫຼະເນາະ ກະເບິ່ງຕາມຄລິບນີ້ແຫຼະເນາະ. ບ່າວນຶກກະໄດ້ຖາມຂໍ້ມູນນຳອັນປ້ານັ້ນແຫຼະເນາະ ເປັນຈັ່ງໃດເນາະ. ນ້ອງກະເວົ້າມາແທ້ໆເນາະ ເຂົາບໍ່ມີຈັກໂລເລີຍ ເຂົາມາຫັ້ນນະ. ມີແຕ່ຂໍນຳພີ່ນ້ອງເນາະ ຫຼືວ່າຄົນເຮືອນໃກ້ໆຢູ່ມໍ່ໆນີ້ເນາະ. ຂໍນຳເພິ່ນມາຈັກເຄິ່ງໂລ ບາງທີກໍບໍ່ຮອດໂລ ກໍມາ ແລ້ວກໍໜຶ້ງກັບອັນເຂົ້າເຢັນຫັ້ນນະ. ເມື່ອກີ້ກະຕິບເຂົ້າຫັ້ນນະ ເຂົ້າ ໃສ່ເຂົ້າສຸກເຂົ້າໜຽວກໍບໍ່ມີຝາທຸກຄົນເນາະ ເອົາອັນຫຍັງມາປົກໄວ້ຊື່ໆເນາະ. ເຂົ້າສຸກກໍຍັງໜ້ອຍດຽວ ມັນມືດເນາະ. ເຂົ້າໄປ ພໍດີເພິ່ນປິດໄຟເດ້ເນາະ ໄຟບໍ່ມາເນາະ. ນັ້ນແຫຼະ ຖ້າມີຄົນໃຈດີໃຈບຸນກະເບິ່ງເອົາເນາະ ໃຫ້ FC ເບິ່ງເອົາເນາະ ຖ້າຢາກທຳບຸນ ບ່າວນຶກເປັນສະພານບຸນໃຫ້ໄດ້ເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງລີກະຂໍລາທຸກຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເນາະ. ໂອເຄ ສະບາຍດີເນາະ. ບາຍບາຍ ບາຍບາຍເດ້ນ້ອຍ ບາຍບາຍ ບາຍບາຍ ບາຍບາຍ. ໂດຍ ຈຸບລາເດ້ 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 ຈຸບລາເດ້. ນ້ອງສາວເປັນຕາຮັກເນາະ.